ະບາຍດີເນາະທຸກຄົນ ເຮົາມາແຕ່ເອົາເທົາຮຽບຮ້ອຍແລ້ວເນາະ ແລ້ວບັດນີ້ເຮົາກໍຊິພາພໍ່ແມ່ພີ່ນ້ອງໄປເບິ່ງສວນຜັກທີ່ແມ່ເຮົາປູກໄວ້ຂາຍນັ້ນເອງ. ໂອ້ຍ ຄໍເສື້ອກໍຈັ່ງແມ່ນເຕີຍເນາະ ໃສ່ກະດຸມແລ້ວທຸກຄົນ ແຕ່ມັນຫຼຸດອອກ ຕິ່ງມັນນ້ອຍບໍ່ວະ ບໍ່ຮູ້ຄືກັນ. ໄປເບິ່ງແມ່ເຮົາເນາະ ແມ່ເປັນຄົນເຮັດ ສາວມິກກີ້ບໍ່ໄດ້ເຮັດຫຍັງ. ສະມາຊິກເຮົາກໍແລ່ນແຊວໆມານຳຫຼັງ ໄດ້ບໍ່? ຕົກຄັນນາ. ນີ້ເນາະທຸກຄົນ ມາຮອດສວນຮຽບຮ້ອຍແລ້ວ. ນີ້ສວນເຮົາກະ ເບິ່ງຊິໃສ່ ຊິຖ່າຍກ້ອງຫຼັງໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງກ່ອນເລີຍທຸກຄົນ. ມາຮອດທີ່ຮຽບຮ້ອຍ. ເອີຍ ແມ່ເຜົາອັນນີ້ ຕົວນີ້ປູກຜັກຂະແຍງ ຕົວນີ້ ຜັກຂະແຍງ. ນີ້ ປຸຍເພິ່ນກໍເຮັດເປັນອັນນີ້ເນາະ ເອົາອັນຂີ້ຝຸ່ນ ແລ້ວກໍມອດບໍ່ຄັກ ແລ້ວກໍໄໝ້ເບິດເປັນກອງອ້ອຍເຍາະ. ໄໝ້ເບິດແລ້ວ ຕົວນີ້ກໍໄໝ້ແລ້ວນະ. ມອດແລ້ວບໍ່ຊັ້ນນີ້? ມອດແລ້ວນີ້. ນີ້ເນາະ ເຮົາບໍ່ໄດ້ໃສ່ປຸຍເນາະ ເຮົາໃສ່ຂີ້ຝຸ່ນ ອັນນີ້ເຮົາເຜົາເອົາເອງ ໃສ່ຝຸ່ນເຜົາ. ນີ້ຜັກສະຫຼັດກຳລັງແຕກເບ້ຍຂຶ້ນມາ ນີ້ ຫຼາຍເຕີບຢູ່ເດ້. ປູກຜັກບົ່ວ ຜັກຫອມ ຜັກທຽມ ຜັກກາດ ສະຫຼັດ ມີຄົບທຸກຢ່າງ ມີຮອດມັນອີກ. ຕົ້ນດາວເຮືອງເຮົາກຳລັງແຕກເບ້ຍເນາະ ເຮົາກຳລັງຊິໄວ້ໄປຂະຫຍາຍປູກໄວ້ຂາຍ ແຕ່ບໍ່ທັນໄດ້ຂາຍດອກທຸກຄົນເອີຍ ຫາກະແຕກເບ້ຍຂຶ້ນມາ. ອັນນີ້ຜັກສະຫຼັດສອງໜານ ຫຼັງຈາກໄປເອົາເທົາມາແລ້ວກະຊິແລ້ວ ອາຊີບຂອງເຮົາ ເຮັດຜອກເຮັດຜັກໄວ້ຂາຍ ພໍໄດ້ເງິນໄວ້ຈ່າຍຄ່າບ້ານ ຄ່ານີ້ ຄ່າຫຍັງແມ່? ຄ່າຟືນຄ່າໄຟເນາະ ຄ່າການບ້ານການເມືອງ ວຽກບ້ານການເມືອງ. ເຮົາກໍພໍໄດ້ແກ້ຢູ່ 40-50 ນີ້ແຫຼະ ແຕ່ລະເທື່ອເມືອຂາຍ ຂອງແນວເຮົາບໍ່ມີທຸລະກິດຄືຄົນອື່ນ. ນີ້ຄືທຸລະກິດຂອງແມ່ເຮົານີ້ ທຸລະກິດສີຂຽວ. ປາດ ຕົວນີ້ເນາະ ອັນນີ້ແມ່ປູກວ່າບໍ່ຖີ່ເດ້ນີ້ ເພິ່ນວ່າລູກປູກ ມັນນີ້ຂອງສາວມິກກີ້ປູກເນາະແມ່. ນີ້ຊິໃຫ້ເບິ່ງທຸກຄົນ ນີ້ ອັນນີ້ປູກເອງກັບມື ແມ່ວ່າຢ່າປູກຫຼາຍເດີວ່າ ຜູ້ເຮັດເປັນຈຸກເປັນຈຸກ. ອັນນັ້ນນະ ແບບນີ້ຊິງາມຢູ່ ນີ້ຂະໜາດຂອງແມ່ວ່າເບິ່ງວ່າຄືບໍ່ໄດ້ຂຶ້ນຫຼາຍວ່າ ພາດໃສ່ຂຶ້ນມາ ມັນຄືຍັງຢາກນ້ອຍຢູ່ເນາະແມ່ເນາະ. ນີ້ເດ້ ມັນກຳລັງຊິງາມແລ້ວເດ້ນີ້ ເພາະວ່າເຮົາເອົາຂີ້ຝຸ່ນອັນເຮົາອັນນີ້ນີ້ນະ ຂີ້ຝຸ່ນເຮົາເຜົາ ຂີ້ຝຸ່ນເຜົາ. ນີ້ ຜັກບົ້ງ ຜັກກາດ ຜັກຫອມເນາະ ເຮົາປູກທຸກຜັກທຸກຄົນເລີຍ. ໃຜຕ້ອງການ ຫຼືວ່າຢາກໄດ້ຜັກເຂດບ້ານໂຄກໃຫຍ່ ຫຼືເຊໂນ ເຮົາອອກສົ່ງໃຫ້ໄດ້ເນາະ. ແຕ່ຕອນນີ້ຜັກເຮົາຍັງບໍ່ທັນພໍຂາຍດອກ ນີ້ຜັກເຮົາຍັງນ້ອຍຢູ່. ຫຼືວ່າໃຜເຫັນເນາະ ແຖວເຂດໃນບ້ານເຮົານີ້ ແຖວບ້ານໂຄກ ກໍສາມາດສັ່ງໄດ້ເດີ ຜັກບົ່ວຜັກຫອມ. ກໍໜ້າຊິປະມານອີກຈັກ ຕົວນີ້ ແມ່ ຕົວນີ້ປະມານຈັກທິດນີ້ຈັ່ງຊິໄດ້ຂາຍໄດ້ນີ້? ທິດໜ້າເນາະ ອີກປະມານທິດໜຶ່ງ ພໍໄດ້ຊື້ຂະໜົມມາຕ້ອນ. ບັດແມ່ເມືອຂາຍ ພໍໄດ້ຊື້ຂະໜົມມາຕ້ອນ. ອັນນີ້ຜັກກາດນີ້ ຜັກກາດນີ້ເພິ່ນຫວ່ານໃສ່ກັບຜັກບົ່ວ ນີ້ດິ ຫວ່ານໃສ່ກັບຜັກບົ່ວ ແຕ່ມັນພໍກິນແລ້ວ ອັນນີ້ຄັ້ນສົ້ມກໍໄດ້ ຫຼືວ່າຊິເອົາກິນກັບລາບຊີ້ນບໍ່ ຫຼືວ່າແຈ່ວກະປູບໍ່ ເຮົາກໍກິນຄືເກົ່າ. ແຕ່ຜັກຫອມເຮົາກຳລັງຊິງາມທຸກຄົນເອີຍ ນີ້ເດ້. ນີ້ຜັກບົ່ວກະຍັງບໍ່ທັນໄດ້ສອຍໃບມັນ. ຍັງບໍ່ໄດ້ສອຍໃບຕີນເດີ. ໄປ. ເນາະ ຫົດກະແບບເຍີໄປເລີຍ. ເຮົາຕໍ່ໄຟຟ້າມາຈາກຖຽງ. ແດ່ແມ່ຫົດສວນນີ້ເນາະ ສ່ວນສາວມິກກີ້ຊິເມືອຫົດສວນນັ້ນ ເປັນໝາກຖົ່ວໝາກແຕງໂຕນະ ແຕ່ຍັງຫາກະອອກ ຫາກະອອກເບ້ຍໜ້ອຍໜຶ່ງ. ໄດ້ແລ້ວບໍ່ນີ້? ດຶງເວຂຶ້ນໃຫ້ມັນອັນນັ້ນ. ເວຂຶ້ນເທິງພັງນີ້ບໍ່? ເອີ ເວຂຶ້ນເທິງພັງ. ຊິບໍ່? ເອີ ຊັ້ນແຫຼະ. ພໍແລ້ວບໍ່? ໄປເບິ່ງຜັກກາດສວນນັ້ນກ່ອນ. ເບິ່ງແດ່ຫຍ້າ ເຂົາເຈົ້າກໍລຽກ. ຫື? ຫຍ້ານີ້ແຫຼະ ຊິໄດ້ເສຍບໍ່ແມ່ນງ່າຍເດ້. ເນາະ ຄືມີຫຍ້າຫຼາຍແທ້ເນາະ. ເຂົາກໍລຽກເບິ່ງນີ້. ອ້າວ ຜັກຂົມໄດ໋ ບໍ່ໄດ້ແມ່ນແນວອື່ນໄດ໋ ຜັກຂົມ. ຂາຍກໍບໍ່ໄດ້ບໍ່? ບໍ່ແມ່ນແນວຂາຍ ຜັກຂົມນ້ອຍ. ເບ້ຍມັນ ຜັກຂົມແດງ. ເອີ ໄດ້ຢູ່ ລວກກິນກັບແຈ່ວ. ອັນນີ້ຜັກຫຍັງກໍແມ່ນນີ້ ລືມເດ້. ຄືຍັງບໍ່ເຫັນແຕກແໜງເນາະ ແຕກເນາະ. ແຕກໄດ້ຜະລິດ. ເອີ ບ່ອນມີກໍຕັ້ງແຕ່ມີມຶງນີ້. ບໍ່ເຫັນຮຸ່ງຫວານເນາະ. ບ່ອນບໍ່ມີກໍບໍ່ມີ. ມີຮອດມັນໄດ໋ສວນ. ອັນນີ້ຜັກ ເອີ ຜັກອັນນີ້ຕິດທຸກຕົ້ນເນາະແມ່ເນາະ. ເອີ ມັນຮອດຍາມນີ້ ມັນຢາກເປັນວົງອັນນັ້ນໂລດເນາະ. ແມ່ນຢູ່ ມີທຸກຢ່າງໃດ໋ສຸຄົນເອີຍ ຫາກແຕ່ຢ່າງລະໜ້ອຍດອກ ບໍ່ຫຼາຍ. ຜັກນີ້ກໍຢ່າງລະໜ້ອຍ ມີມັນອີກ. ເນາະ ຫຼືວ່າແມ່ຄ້າມາເຫັນຄລິບຂອງສາວມິກກີ້ໂພສລົງແຖວເຂດເຊໂນນີ້ກະສົນໃຈ ແບບວ່າຢາກໄດ້ຜັກໄປຂາຍ ຜັກງາມໆ ປອດສານພິດ ເພາະວ່າເຮົາເຮັດກິນເອງເນາະ ເຮົາບໍ່ໃສ່ປຸຍໃສ່ຫຍັງ ມີແຕ່ໃສ່ຝຸ່ນ ຝຸ່ນແລ້ວກໍເຜົາເອົາ. ໃຜທີ່ຕ້ອງການ ຫຼືວ່າຢາກໄດ້ໂລໜຶ່ງ 2 ໂລ ເຮົາກໍສົ່ງຟຣີ ຢູ່ເຂດບ້ານເຮົາເອງ ເຂດເຊໂນ ສົ່ງຟຣີເດີ. ຜັກງາມໆ ພຸ້ນ ເຮົາຊິເມືອຫົດໂຕນັ້ນກ່ອນບັດນີ້ ຊິໄດ້ປິດຄລິບກ່ອນເດີພີ່ນ້ອງເອີຍ. ໄວ້ເຈີກັນອີກຄລິບໜ້າ.